ສະບາຍດີພີ່ນ້ອງ ມາພົບມາພໍ້ກັບສາວບ້ານນາອີກແລ້ວເດີພີ່ນ້ອງເດີ. ມື້ນີ້ມາທັກທາຍກັນເນາະພີ່ນ້ອງ. ສະບາຍດີ FC ໃໝ່ ແລ້ວກະ FC ເກົ່າ ແລ້ວກະເພື່ອນໃໝ່ເພື່ອນເກົ່າເນາະພີ່ນ້ອງ ທີ່ຢູ່ໃນຊ່ອງຢູທູບເນາະ ບໍ່ວ່າຊິຮູ້ຈັກ ຫຼືວ່າບໍ່ຮູ້ຈັກ ຢູ່ໃກ້ຢູ່ໄກເນາະ ຢູ່ປະເທດໄທ ປະເທດລາວ ຫຼືວ່າຢູ່ຕ່າງປະເທດ ສະຫະລັດອາເມລິກາເນາະພີ່ນ້ອງເນາະ. ຫຼາຍໆຄົນເດີພີ່ນ້ອງເດີ ສະບາຍດີເດີ ປອງສາວບ້ານນາມາແລ້ວພີ່ນ້ອງ. ກັບມາສູ່ໂໝດຫ້ອງເຊົ່າເນາະພີ່ນ້ອງ ກັບມາສູ່ໂໝດການທຳງານແລ້ວເນາະພີ່ນ້ອງ. ມາເວົ້າມາຈາເດີພີ່ນ້ອງເດີ ມາເປັນໝູ່ສາວບ້ານນາ. ຫຼາຍໆຄົນກໍເວົ້າ ໂອ້ຍ ສາວບ້ານນາຈະຊິເຫງົາຢູ່ດອກ ອັນສາວລາວເມືອບ້ານແລ້ວ ເພິ່ນວ່າເນາະ. ນ້ອງສາວລົງມາແຈກຊອງຜ້າປ່າເນາະພີ່ນ້ອງເນາະ ມາແຈກຊອງຜ້າປ່າ ແລ້ວກະມາເຮັດທຸລະຢູ່ໃນກຸງເທບນີ້ກະໄດ້ຫຼາຍມື້ຢູ່ເດ້ ບໍ່ແມ່ນມາແປັບດຽວດອກພີ່ນ້ອງ ເກືອບອາທິດພຸ້ນໄດ໋ລົງມານີ້ ແມ່ນບໍ່ວະ? ລວມເຖິງໄປສີສະເກດນຳເນາະ ເກືອບເປັນອາທິດເນາະ. ເຫງົາບໍ່ເນາະພີ່ນ້ອງ? ບາງຄົນທັກມາຖາມ ເຫງົາແລ້ວເນາະ ຢູ່ຜູ້ດຽວ. ຈິງໆແລ້ວພີ່ນ້ອງ ມັນບໍ່ແມ່ນ ມັນອັນນີ້ດອກພີ່ນ້ອງເອີຍ ບໍ່ໄດ້ແມ່ນຢູ່ຜູ້ດຽວ ຢູ່ຫຼາຍຄົນຢູ່ ເຮົາບໍ່ເປີດເຜີຍຕົວຕົນຊື່ໆ ຈະແນມໄປເບິ່ງຂ້າງຫຼັງກໍມີເນາະ ຢູ່ຫຼາຍຄົນຢູ່ພີ່ນ້ອງ. ແຕ່ວ່າຕອນນີ້ນະ ເຂົາເຈົ້າບໍ່ທັນເລີກງານ ເຮົາເລີກງານມາແລ້ວພີ່ນ້ອງ ເພາະວ່າຊ່ວງນີ້ສາວບ້ານນາບໍ່ມີໂອພີ່ນ້ອງ ກໍຕາມທີ່ເຫັນຫັ້ນແຫຼະພີ່ນ້ອງ ລົງມາກະເຮັດງານໄດ້ 3-4 ມື້ແລ້ວ ແຕ່ວ່າກໍຍັງບໍ່ທັນໄດ້ອັນນີ້ປານໃດດອກພີ່ນ້ອງ ຍັງບໍ່ທັນໄດ້ເຂົ້າທີ່ເຂົ້າທາງ ເພາະວ່າຢຸດເຫິງເຕີບ ເຫິງອີ່ຫຼີເດ້ພີ່ນ້ອງ ເຫິງເຕີບ. ແຕ່ວ່າເວລາເຂົາເຈົ້າວ່າເຫິງແທ້ ເມືອເຫິງ ແຕ່ວ່າສາວບ້ານນາໄປຕິດດຽວເອງພີ່ນ້ອງ ເວລາແບບວ່າຜ່ານໄປເລັວ ເລັວຂະໜາດເນາະ ເລັວຈົນແບບວ່າ ໂອ້ ຮອດເວລາໄປອີກແລ້ວບໍ ຈັ່ງຊີ້ນະພີ່ນ້ອງ. ໄປຢູ່ພັກຜ່ອນທ່ຽວນີ້ ຖືວ່າເຫິງເຕີບພີ່ນ້ອງ. ຄັນແມ່ນລົດບໍ່ລົ້ມກໍຄືຊິແມ່ນລົງມາແລ້ວແຫຼະພີ່ນ້ອງ ແຕ່ວ່າພາກັນລົດລົ້ມກັບນ້ອງສາວ ກໍເລີຍພາກັນຢູ່ຕໍ່ ເພາະວ່າແມ່ໃຫຍ່ບອກວ່າ ໄປຈັ່ງໃດລົດລົ້ມຢູ່ ບໍ່ຕ້ອງໄປດອກ ກະເລີຍຢູ່ກັນຕໍ່ເນາະພີ່ນ້ອງ. ຕອນນີ້ເຂົ້າສູ່ໂໝດທຳງານແລ້ວພີ່ນ້ອງ ບາງຄົນກໍຊິວ່າຊິເຫງົາເນາະພີ່ນ້ອງ ຈິງໆແລ້ວກະມີບ້າງນິດໜ້ອຍເນາະພີ່ນ້ອງເນາະ ຊິເຫງົາເນາະ ແຕ່ວ່າຢູ່ນີ້ກໍມີໝູ່ຢູ່ດອກພີ່ນ້ອງ ບໍ່ແມ່ນວ່າບໍ່ມີໝູ່ເນາະ ຢູ່ໂຮງງານກໍໝູ່ຫຼາຍ ຢູ່ຫ້ອງເຊົ່າກໍມີຄືກັນໝູ່ ແຕ່ວ່າຕອນນີ້ເຂົາເຈົ້າບໍ່ທັນໄດ້ເລີກງານເນາະ ບໍ່ໄດ້ຢູ່ຜູ້ດຽວພີ່ນ້ອງ. ລົງມາກໍຢູ່ໃນຫ້ອງເຊົ່າກໍເຫງົາແດ່ບໍ່ເຫງົາແດ່ແຫຼະພີ່ນ້ອງ ເປັນບາງຊ່ວງ ເປັນບາງເວລາເນາະພີ່ນ້ອງ. ຜູ້ໃດທີ່ເຄີຍມາທຳງານໄກບ້ານກໍຊິເຂົ້າໃຈດີເນາະພີ່ນ້ອງເນາະ. ສຳລັບນ້ອງສາວເນາະພີ່ນ້ອງ ມາແຈກຊອງທີ່ກຸງເທບນີ້ເປັນເວລາຫຼາຍມື້ເຕີບເນາະ ແຕ່ວ່າພາລະກິດເສັດສິ້ນຈາກກຸງເທບແລ້ວພີ່ນ້ອງ ກໍເລີຍເມືອ ນັ່ງລົດເມືອນະຄອນພະນົມ ຫາເອື້ອຍຢູ່ນະຄອນພະນົມເນາະ ກໍໄປແຈກຊອງຢູ່ທີ່ນະຄອນພະນົມອີກບ່ອນໜຶ່ງເນາະ. ຫຼັງຈາກນັ້ນກະຊິໄປສົ່ງໃຫ້ພະອາຈານຢູ່ອຸດອນເນາະພີ່ນ້ອງເນາະ. ຢູ່ຫັ້ນເພິ່ນເປັນປະທານໃຫຍ່ເນາະພີ່ນ້ອງ ປະທານໃຫຍ່ຕົ້ນໆ ຢູ່ຊອງຢູ່ຫັ້ນແມ່ນຫຼາຍເນາະພີ່ນ້ອງ ລວມ 500 ຊອງພີ່ນ້ອງ ຢູ່ອຸດອນເນາະ. ກໍລໍຕິດຕາມນຳຄລິບສາວລາວເນາະພີ່ນ້ອງ ນ້ອງສາວເນາະ ວ່າເພິ່ນຊິໄປໃສແດ່ ກໍລໍຕິດຕາມເປັນກຳລັງໃຈໃຫ້ເພິ່ນແດ່ເດີພີ່ນ້ອງ ສູ້ໆເບິດສູ່ຄົນເນາະ. ສຳລັບຄລິບນີ້ເນາະພີ່ນ້ອງ ສາວບ້ານນາກໍມາແວະທັກທາຍສະບາຍດີ FC ໃໝ່ FC ເກົ່າ ຫຼືວ່າເພື່ອນໆທີ່ເຮັດຢູທູບນຳກັນເນາະ ທີ່ເຂົ້າມາຕິດຕາມ ມາເປັນກຳລັງໃຈໃຫ້ກັນເນາະພີ່ນ້ອງ. ສະບາຍດີເດີ ສະຫວັດດີທຸກໆຄົນເນາະພີ່ນ້ອງ ບໍ່ວ່າຢູ່ໃກ້ຢູ່ໄກເນາະ. ຜູ້ໃດທີ່ເບິ່ງສາວບ້ານນາສົ່ງສຽງມາແດ່ເດີພີ່ນ້ອງເດີ ມາເປັນໝູ່ເວົ້າໝູ່ຈານຳກັນແດ່ເນາະ. ຜູ້ໃດທີ່ເບິ່ງຄລິບນີ້ຢູ່ເນາະພີ່ນ້ອງ ຫຼືວ່າຍັງເຫັນຄລິບຢູ່ກະທັກທາຍລາຍງານໂຕມາແດ່ເດີພີ່ນ້ອງ ວ່າຢູ່ໝ່ອງໃດແຈໃດເນາະພີ່ນ້ອງເນາະ. ສະບາຍດີໄປທຸກໆບ່ອນເນາະພີ່ນ້ອງເນາະ. ພັດລົມຊິແຮງແດ່ພີ່ນ້ອງ ອາກາດມັນຮ້ອນເດ້ ຢູ່ກຸງເທບນະ ມັນບໍ່ຄືຢູ່ບ້ານ ຢູ່ບ້ານນະໜາວ. ແຕ່ວ່າມື້ນີ້ໄດ້ຂ່າວວ່າຝົນຕົກພີ່ນ້ອງ ຢູ່ບ້ານຝົນຕົກ ແຕ່ວ່າກຸງເທບບໍ່ມີຝົນ ຮ້ອນ ກໍເລີຍເປີດພັດລົມໃສ່ພີ່ນ້ອງ. ດຽວຂີ້ໄຄຊິໄຫຼລົງມາເນາະ ເຫື່ອຊິໄຫຼລົງມາ ຄົນເບິ່ງຊິບອກ ໂອ້ ເນາະ ປະມານນີ້. ສຳລັບຄົນທີ່ເປັນຫ່ວງສາວບ້ານນາເນາະພີ່ນ້ອງເນາະ ຂອບອົກຂອບໃຈຫຼາຍໆເດີພີ່ນ້ອງ ທີ່ວ່າຊິເຫງົາ ກິນເຂົ້າບໍ່ແຊບ ນອນບໍ່ຫຼັບແທ້ໆນະພີ່ນ້ອງ. ອັນນີ້ຂໍ້ນີ້ບໍ່ຕ້ອງຫ່ວງເນາະພີ່ນ້ອງ ເພາະວ່າສາວບ້ານນານີ້ຢູ່ໃສກໍກິນເຂົ້າແຊບເນາະພີ່ນ້ອງເນາະ ແຊບຄືເກົ່າ. ບໍ່ວ່າຊິຢູ່ໃກ້ຢູ່ໄກເນາະພີ່ນ້ອງ ຂອບຄຸນຫຼາຍໆທີ່ເປັນກຳລັງໃຈໃຫ້ກັນເນາະພີ່ນ້ອງເນາະ ຮັກກັນແພງກັນ ຢ່າຖິ້ມປະກັນເດີພີ່ນ້ອງ. ເຖິງແມ່ນຕອນນີ້ສາວບ້ານນາຊິບໍ່ໄດ້ຖ່າຍຄລິບຢູ່ບ້ານເນາະພີ່ນ້ອງເນາະ ເພາະວ່າຖ້າເມືອບ້ານກໍມີໂອກາດກໍໄດ້ຖ່າຍຢູ່ບ້ານເນາະພີ່ນ້ອງ ແຕ່ຕອນນີ້ເຮົາລົງມາໃຊ້ຊີວິດຢູ່ກຸງເທບ ກະເປັນກຳລັງໃຈສາວບ້ານນາແດ່ເດີພີ່ນ້ອງເດີ. ກະຢູ່ກຸງເທບກະຊິມີຖ່າຍຄລິບກະຊິບໍ່ຫຼາກຫຼາຍເນາະພີ່ນ້ອງ ຄັນມີເວລາກະຊິໄດ້ອອກໄປທ່ອງທ່ຽວບ່ອນຕ່າງໆ ກະລໍຕິດຕາມເນາະພີ່ນ້ອງ ເປັນກຳລັງໃຈໃຫ້ສາວບ້ານນາແດ່ເດີພີ່ນ້ອງ ຮັກກັນແພງກັນກະເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີ. ຕອນນີ້ນະເນາະ ອັນມີຂ່າວດີວ່າໂຄສະນາເຂົ້າແລ້ວເນາະພີ່ນ້ອງເນາະ ເບິ່ງໂຄສະນາໃຫ້ແດ່ເດີພີ່ນ້ອງ ຢ່າຂ້າມໂຄສະນາສາວບ້ານນາເດີ. ຮັກກັນແພງກັນກໍຢ່າຖິ້ມຢ່າປະກັນເດີພີ່ນ້ອງ ຊ່ອຍສະໜັບສະໜູນແດ່ເດີ. ບໍ່ວ່າຊິຢູ່ໃສ ຢູ່ໃກ້ຢູ່ໄກ ກໍຝາກເປັນກຳລັງໃຈໃຫ້ສາວບ້ານນາແດ່ເດີພີ່ນ້ອງເດີ. ຂອບຄຸນຫຼາຍໆເນາະ ສຳລັບຄົນທີ່ໃຫ້ກຳລັງໃຈກັນສະເໝີມາເນາະພີ່ນ້ອງເນາະ ທີ່ຄອຍສະໜັບສະໜູນເນາະ ຄອຍເບິ່ງ ຄອຍຊົມຄລິບໃຫ້ເນາະ ຄອຍຕິ ຄອຍຊົມຄລິບໃຫ້ ແລ້ວກະເບິ່ງໂຄສະນາໃຫ້ເນາະພີ່ນ້ອງເນາະ. ສຳລັບຄລິບນີ້ກໍສາວບ້ານນາກໍຊິມາເວົ້າເຖິງເນາະພີ່ນ້ອງ ອັນສຳລັບຄົນທີ່ເຂົ້າມາຕິມາຊົມເນາະພີ່ນ້ອງເນາະ ຄລິບທີ່ສາວບ້ານນາກິນເຂົ້າກັບນ້ອງໆ ຈັ່ງຊີ້ເນາະພີ່ນ້ອງ ມັນອາດຊິບໍ່ສຸພາບເນາະພີ່ນ້ອງເນາະ ອັນກິນບໍ່ສຸພາບອີ່ຫຍັງປະມານນີ້ເນາະພີ່ນ້ອງ. ໂດຍທຳມະດາຊີວິດຂອງມະນຸດເຮົາເນາະພີ່ນ້ອງເນາະ ການທີ່ເຮົາຊິປ່ຽນແປງໂຕເອງເນາະ ອັນແບບວ່າບຶດໜຶ່ງບາດດຽວແບບນີ້ມັນເຮັດບໍ່ໄດ້ເນາະພີ່ນ້ອງ ມັນຕິດໂຕມາເນາະພີ່ນ້ອງ. ຄືເວລາການກິນການຫຍັງກໍຄືກັນ ເພາະວ່າເຮົາກິນເຮົາກໍຄືກິນເນາະພີ່ນ້ອງ ເຮົາບໍ່ໄດ້ເບິ່ງເຈົ້າຂອງເວລາກິນຫັ້ນນະພີ່ນ້ອງ. ອັນຄົນອື່ນເບິ່ງກໍອາດຊິເຫັນກໍມັນບໍ່ຄ່ອຍດີເນາະພີ່ນ້ອງເນາະ. ກໍຂໍໂທດຂໍອະໄພເດີພີ່ນ້ອງ ຫາກສິ່ງໃດທີ່ມັນຜິດພາດ ຫຼືວ່າບໍ່ເໝາະສົມເນາະພີ່ນ້ອງ ບໍ່ດີບໍ່ງາມ ກໍຂໍອະໄພຫຼາຍໆເດີພີ່ນ້ອງເດີ. ຂອບຄຸນສຳລັບຄອມເມັນທີ່ເຂົ້າມາ ມາຕິມາຊົມເນາະພີ່ນ້ອງເນາະ. ຂອບຄຸນຫຼາຍໆທີ່ຊ່ອຍເບິ່ງອັນຄລິບເນາະພີ່ນ້ອງເນາະ. ບ່ອນໃດທີ່ມັນບໍ່ດີກະມາຕິມາຊົມກັນໄດ້ເນາະພີ່ນ້ອງເນາະ. ກໍຂອບຄຸນຫຼາຍໆໃນຈຸດຕ່າງໆ ທີ່ເຮົາອາດຊິຍັງເຮັດບໍ່ດີເນາະພີ່ນ້ອງເນາະ. ອັນຄືສາວບ້ານນານີ້ກະມືໃໝ່ພີ່ນ້ອງ ໂດຍນິໄສສ່ວນໂຕກະບໍ່ຄ່ອຍກິນໂຊເນາະພີ່ນ້ອງ ເພາະວ່າທຳມະດາກະກິນເນາະພີ່ນ້ອງເນາະ ທຳມະຊາດນີ້. ຄືມື້ວານນີ້ກະມີຄລິບທີ່ກິນສົ້ມຕຳກັບນ້ອງສາວ ເພິ່ນກະບອກວ່າກິນບໍ່ງາມເນາະພີ່ນ້ອງເນາະ ລີ້ນຍາວໂພດ ເພິ່ນວ່າເນາະ. ອັນນີ້ກໍຂອບຄຸນຫຼາຍໆທີ່ເຂົ້າມາເມັ້ນເນາະພີ່ນ້ອງເນາະ ເຂົ້າມາເມັ້ນ ເຂົ້າມາຕິ ເຂົ້າມາຊົມສາວບ້ານນາເນາະພີ່ນ້ອງເນາະ. ກະຊິພະຍາຍາມປັບປຸງໂຕເອງເນາະພີ່ນ້ອງ ວ່າເຮັດຈັ່ງໃດໃຫ້ມັນເປັນພໍເໝາະພໍດີພໍງາມເນາະພີ່ນ້ອງເນາະ. ອັນສິ່ງໃດທີ່ມັນຜິດພາດກໍຂໍອະໄພຫຼາຍໆເດີພີ່ນ້ອງເດີ. ສຳລັບຄລິບນີ້ກະ ສາວບ້ານນານະ ບໍ່ໄດ້ມາຊວນກິນດອກພີ່ນ້ອງ ແຕ່ວ່າຊິເຮັດກິນຜູ້ດຽວ ຊິບໍ່ໃຫ້ເບິ່ງດອກພີ່ນ້ອງ ເພາະວ່າເຂົາເຈົ້າວ່າກິນໂຊ ຊຸມເຈົ້າກິນໂຊ. ບາງຄລິບເນາະ ກະຊິມີຄົນມາເມັ້ນຫົວເລາະເນາະພີ່ນ້ອງເນາະ ແບບວ່າກິນເຂົ້າແຕ່ວ່າບໍ່ໃຫ້ເຫັນອາຫານ ເພິ່ນວ່າ ສົມພໍດອກ ບໍ່ມີຄົນເບິ່ງເຈົ້າ ເພິ່ນວ່າເນາະ. ປະມານນີ້ ກະມັນບໍ່ແມ່ນລາຍການກິນໂຊເນາະພີ່ນ້ອງ. ຄືຄລິບສາວບ້ານນານີ້ຊິສະເໜີເນາະ ນຳສະເໜີຊີວິດ ວິຖີຊີວິດຂອງໂຕເອງເນາະ ບໍ່ໄດ້ກ່ຽວກັບການກິນໂຊເນາະພີ່ນ້ອງເນາະ. ຄັນຜູ້ໃດຢາກເບິ່ງການກິນໂຊ ກໍໄປເບິ່ງຊ່ອງທີ່ເພິ່ນເຮັດແຕ່ກ່ຽວກັບການກິນໂຊເນາະ ກໍບໍ່ວ່າກັນເນາະພີ່ນ້ອງເນາະ. ຂອບຄຸນທີ່ເຂົ້າມາແວະເບິ່ງ ແລ້ວກະຕິຊົມກັນເນາະພີ່ນ້ອງເນາະ. ມື້ນີ້ຊິກິນຕຳຊົ່ວພີ່ນ້ອງ ຢູ່ຜູ້ດຽວກໍກິນໄດ້ຕຳຊົ່ວນະ ເຖິງຊິບໍ່ໄດ້ຢູ່ກັບນ້ອງ ຫຼືວ່າບໍ່ໄດ້ຢູ່ກັບຫຼາຍໆຄົນຢູ່ໂຮງງານ. ອັນຢູ່ໂຮງງານນະ ສ່ວນຫຼາຍມັນບໍ່ຄ່ອຍມີເວລາເນາະພີ່ນ້ອງ ເຮົາພັກກໍແປັບໆໜຶ່ງເນາະ ຊື້ກັບເຂົ້າສຳເລັດຮູບໄປກິນເນາະ. ແຕ່ວ່າຢູ່ຫ້ອງນະມາເຮັດກິນເອງພີ່ນ້ອງ. ມາເດີພີ່ນ້ອງ ມາກິນຕຳຊົ່ວນຳສາວບ້ານນາ ແຕ່ວ່າບໍ່ໃຫ້ເບິ່ງອາຫານເນາະ ບໍ່ໃຫ້ເບິ່ງການເຮັດ ເພາະວ່າມື້ນີ້ເວົ້າຫຼາຍແລ້ວ. ໝາກຫຸ່ງພີ່ນ້ອງເອີຍ ອັນສາວບ້ານນາແຊ່ຕູ້ເຢັນໄວ້ ອັນສາວລາວລາວສັບໆໄວ້ໃຫ້ເນາະ. ເອົາໄວ້ຕຳກິນເດີເອື້ອຍເຈົ້າ ວ່າຊັ້ນເນາະ. ເວລາຢູ່ຄົນດຽວເນາະ ເພິ່ນມາກະມີແຕ່ໃຫ້ເພິ່ນ ຝີມືສາວວັນນາບໍ່ທໍ່ອັນສາວລາວພີ່ນ້ອງ. ເພິ່ນມາກະໃຫ້ແຕ່ສາວລາວເຮັດສູ່ກິນ ເພາະວ່າສາວລາວຕຳບັກຫຸ່ງແຊບ. ຄັນເຮົາຕຳເຮົາກະກິນຄົນດຽວ ປະມານນີ້ພີ່ນ້ອງ. ມາເດີ ມາເດີ ປຸງລົດຢູ່ພີ່ນ້ອງ ຊິກິນນຳຂ້ອຍຢູ່ບໍ່? ອັນນະ ຄລິບອັນນັ້ນເນາະພີ່ນ້ອງ ແກງອ່ອມໄກ່ ສາວລາວເຮັດບໍ່ເປັນ ສາວວັນນາເຮັດບໍ່ເປັນເນາະພີ່ນ້ອງ ໃຫ້ສາວລາວກຳກັບຢູ່ທາງຫຼັງ ແຕ່ວ່າສາວລາວກະໃຫ້ເຮັດຕາມໃຈ ໃຫ້ເຮັດຕາມໃຈສາວວັນນາວ່າມັນຊິອອກມາຮູບແບບໃດ ແລ້ວກະຊິກິນນຳຢູ່ດອກເພິ່ນວ່າເນາະ. ມີຫຼາຍໆຄົນເມັ້ນມາບອກວ່າເປັນຫ່ວງສາວລາວ ຢ້ານກິນບໍ່ໄດ້ເນາະພີ່ນ້ອງ. ກິນໄດ້ຢູ່ພີ່ນ້ອງ ແຕ່ວ່າບໍ່ຖືກສູດແຄ່ນັ້ນແຫຼະ. ອັນບາງຄົນເຂົາເຈົ້າມີສູດແບບວ່າຂົ້ວກ່ອນຫຼືບໍ່ ອີ່ຫຍັງປະມານນີ້ເນາະພີ່ນ້ອງ. ແຕ່ກໍວ່າສາວວັນນາບໍ່ເຄີຍເຮັດເນາະ ເຮັດໄປຕາມໃຈເຈົ້າຂອງ. ບັກນາວເດີພີ່ນ້ອງເອີຍ. ຢູ່ກັນ ອັນ ກິນກັນປະຈຳເນາະພີ່ນ້ອງ ອັນຕຳບັກຫຸ່ງເນາະ ບໍ່ໄດ້ຕິເວລາໃດ. ນ້ຳບັກນາວ ມາເດີພີ່ນ້ອງເອີຍ. ຍົກຍົວະ ຍົກຍົວະ ປຸງລົດແລ້ວພີ່ນ້ອງ. ບໍ່ໃຫ້ເບິ່ງເນາະພີ່ນ້ອງ ເບິ່ງໜ້າສາວວັນນາໄປ. ດ່າໄດ້ແຕ່ຢ່າແຮງເດີພີ່ນ້ອງ ສາວວັນນາຮັບບໍ່ໄດ້. ຄືຄັນເວົ້າເລື່ອງຄອມເມັນເນາະພີ່ນ້ອງເນາະ ບາງຄົນຊິວ່າ ໂອ້ຍ ຕິບໍ່ໄດ້ບໍ່ ຕິໄດ້ຢູ່ພີ່ນ້ອງ ຢ່າຕິແຮງຫຼາຍ ມັນຊິເຈັບເນາະ. ປະມານນີ້ນະພີ່ນ້ອງ ຕຳໃສ່ເຂົ້າປຸ້ນເດີພີ່ນ້ອງ. ຕຳຊົ່ວມື້ນີ້ຈັກຊິອອກມາເປັນໃດ ຊິຊົ່ວຫຼືຊິຊ້າ ຈັກຊິເປັນແນວໃດເນາະພີ່ນ້ອງ. ເສັດຮຽບຮ້ອຍແລ້ວພີ່ນ້ອງ ຕຳຊົ່ວຂອງສາວວັນນາເນາະ. ສຳລັບແລງນີ້ເນາະພີ່ນ້ອງເນາະ ສຳລັບມື້ນີ້ ແຊບໆ ສ່ຳນີ້ລະພີ່ນ້ອງ ງ່າຍໆ ເນາະ ງ່າຍໆ ສະໄຕສາວວັນນາ. ມາກິນນຳກັນເດີພີ່ນ້ອງ ແຕ່ຊິບໍ່ກິນໂຊດອກ ດຽວມັນຊິ ອັນ ຄືເຂົາເຈົ້າເວົ້າເນາະ ຫຼິ້ນຍາວເກີນໄປ. ປະມານນີ້ເນາະພີ່ນ້ອງ ສຳລັບຄລິບນີ້ເນາະພີ່ນ້ອງເນາະ ສາວວັນນາກໍຊິຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງ. ຂອບຄຸນທຸກໆກຳລັງໃຈເນາະພີ່ນ້ອງເນາະ ທີ່ຄອຍເຂົ້າມາເບິ່ງ ແລ້ວກະສະໜັບສະໜູນສາວວັນນາສະເໝີມາເນາະພີ່ນ້ອງເນາະ. ຂອບຄຸນສຳລັບກຳລັງໃຈດີໆ ທີ່ມີໃຫ້ກັນສະເໝີມາເນາະພີ່ນ້ອງເນາະ ທີ່ຄອຍເຂົ້າມາຕິມາຊົມເນາະພີ່ນ້ອງ. ສິ່ງໃດທີ່ມັນຜິດພາດກໍຂໍອະໄພເດີພີ່ນ້ອງເດີ ສິ່ງໃດທີ່ມັນບໍ່ດີບໍ່ງາມກໍຂໍອະໄພໄວ້ ນະ ທີ່ນີ້ເນາະພີ່ນ້ອງເນາະ. ອັນສິ່ງໃດທີ່ມັນບໍ່ດີກໍຕັກເຕືອນກັນໄດ້ເນາະພີ່ນ້ອງ ຕິເຕືອນກັນໄດ້ເນາະ ແຕ່ຢ່າດ່າແຮງເດີພີ່ນ້ອງເອີຍ ມັນຊິຮັບບໍ່ໄຫວ. ສຳລັບຄລິບນີ້ກໍຊິຝາກໄວ້ສ່ຳນີ້ເນາະພີ່ນ້ອງເນາະ. ຢ່າລືມເດີພີ່ນ້ອງເດີ ຢ່າລືມເຂົ້າມາກົດຕິດຕາມ ຢ່າລືມກົດກະດິ່ງຕິງໆ ເພື່ອຊິບໍ່ພາດຄລິບຕໍ່ໄປເນາະພີ່ນ້ອງເນາະ. ເປັນກຳລັງໃຈໃຫ້ສາວວັນນາແດ່ເດີພີ່ນ້ອງ. ໄປແລ້ວ ບາຍບາຍ.